ສະບາຍດີຕອນເຊົ້າທ່ານຜູ້ຊົມທີ່ເຄົາລົບ. ສະບາຍດີທ່ານຜູ້ຊົມທີ່ເຄົາລົບ. ຂໍຕ້ອນຮັບບັນດາທ່ານເຂົ້າສູ່ການນຳສະເໜີຂ່າວເຊົ້າອາລຸນວັນໃໝ່ ຈາກຫ້ອງຂ່າວໂທລະພາບແຫ່ງຊາດລາວ. ພວກເຮົາມາພົບກັນໃນເຊົ້າມື້ນີ້ແມ່ນມື້ວັນອັງຄານທີ 10 ມີນາ 2026 ແລະ ລາຍງານຂ່າວສົດໃນມື້ນີ້ໂດຍຂ້າພະເຈົ້າ ສຸທິກຽດ ທະວີສຸກ ພ້ອມດ້ວຍ ສຸລິວັນ ພົນຢ້ຽມ. ສະບາຍດີເອື້ອຍສຸລິວັນ. ສະບາຍດີສຸທິກຽດ. ເຈົ້າ, ເປັນແນວໃດຫຼັງຈາກທີ່ວ່າສຳເລັດບຸນສະເຫຼີມສະຫຼອງວັນແມ່ຍິງສາກົນຄົບຮອບ 116 ປີ? ເຈົ້າ. ເຫັນໄດ້ວ່າບັນຍາກາດນຳບັນດາອົງການຈັດຕັ້ງ, ກົມກອງຕ່າງໆ, ໜ່ວຍງານຕ່າງໆ ແລະ ຫ້າງຮ້ານບໍລິສັດກໍມີຂະບວນການທີ່ຟົດຟື້ນ ເຈົ້າ ໃນການສະເຫຼີມສະຫຼອງບຸນດັ່ງກ່າວນີ້ ເປັນບຸນທີ່ສຳຄັນຂອງ ເຈົ້າ ເອື້ອຍນ້ອງແມ່ຍິງລາວຂອງພວກເຮົາ. ເຈົ້າ. ທ່ານຜູ້ຊົມທີ່ເຄົາລົບ, ເຊັ່ນເຄີຍ ພວກໃນຂ່າວເຊົ້າທຸກໆມື້ ພວກເຮົາກໍຈະມີຂ່າວຕ່າງໆທີ່ສຳຄັນມານຳສະເໜີຕໍ່ທຸກທ່ານ ທັງຂ່າວພາຍໃນ, ຂ່າວຕ່າງປະເທດ ພ້ອມດ້ວຍຂ່າວກິລາ. ທຳອິດນີ້ພວກເຮົາຈະໄປຕິດຕາມເບິ່ງທີ່ກອງປະຊຸມຖອດຖອນບົດຮຽນວຽກງານການຄົ້ນຄວ້າວິທະຍາສາດປະຈຳປີ 2026. ກອງປະຊຸມຖອດຖອນບົດຮຽນວຽກງານການຄົ້ນຄວ້າວິທະຍາສາດປະຈຳປີ 2026 ໄດ້ຈັດຂຶ້ນໃນຕອນເຊົ້າຂອງວັນທີ 6 ມີນາ 2026 ທີ່ຜ່ານມາ ທີ່ສະໂມສອນວິທະຍາໄລເຕັກນິກການລົດໄຟ ຫຼັກ 16 ເມືອງໄຊທານີ ນະຄອນຫຼວງວຽງຈັນ ພາຍໃຕ້ການເປັນປະທານຂອງຮອງສາດສະດາຈານ ປະລິນຍາເອກ ທອງສະລິດ ມັງໜໍ່ເມກ ລັດຖະມົນຕີກະຊວງສຶກສາທິການ ແລະ ກິລາ ໂດຍມີນັກຄົ້ນຄວ້າວິທະຍາສາດຈາກສູນກາງ ແລະ ທ້ອງຖິ່ນເຂົ້າຮ່ວມ. ໃນພິທີດັ່ງກ່າວ, ຮອງສາດສະດາຈານ ປະລິນຍາເອກ ທອງສະລິດ ມັງໜໍ່ເມກ ກໍໄດ້ມີຄຳເຫັນວ່າ ກອງປະຊຸມຄັ້ງນີ້ແມ່ນມີຄວາມໝາຍຄວາມສຳຄັນ ເພື່ອພົບປະແລກປ່ຽນຄຳຄິດຄຳເຫັນ ແລະ ຜົນງານການຄົ້ນຄວ້າວຽກງານວິທະຍາສາດ, ເຊິ່ງແມ່ນວຽກທີ່ມີຄວາມສຳຄັນ ແລະ ຕິດພັນກັບທຸກຂະແໜງການ. ສະນັ້ນຈຶ່ງມີສະຕິຮ່ວມກັນຄົ້ນຄວ້າປະດິດຄິດສ້າງສິ່ງໃໝ່ ແລະ ຕ້ອງມີຈັນຍາບັນ, ຈັນຍາທຳຕໍ່ອາຊີບນັກຄົ້ນຄວ້າຢ່າງເຂັ້ມງວດ. ພ້ອມນີ້ໃຫ້ນັກຄົ້ນຄວ້າຜູ້ຄິດຄົ້ນນະວັດຕະກຳມາຮັບໃຊ້ປະເທດຊາດ, ມາໃຫ້ປະເທດຊາດ. ສະນັ້ນຈຶ່ງສຸມໃສ່ຄົ້ນຄວ້າວິທະຍາສາດໃຫ້ມີສິ່ງໃໝ່ໆພົ້ນເດັ່ນຫຼາຍຂຶ້ນ ແລະ ເປັນທີ່ປະຈັກຕາ, ທັງເປັນທີ່ຍອມຮັບທັງພາຍໃນ ແລະ ສາກົນ. ໃຫ້ບັນດາຄະນະນຳທຸກຂັ້ນໃນສະຖາບັນການສຶກສາ ກໍຄືກະຊວງສຶກສາທິການ ແລະ ກິລາ ເອົາໃຈໃສ່ຊຸກຍູ້ ແລະ ລະດົມແນວຄິດ ສ້າງນັກຮຽນນັກສຶກສາ ເພື່ອໃຫ້ກາຍເປັນນັກວິທະຍາສາດທີ່ມີຄວາມຄິດຮັກຊາດ, ຮັກການຄົ້ນຄວ້າ ແລະ ກາຍເປັນນັກວິທະຍາສາດໜຸ່ມນ້ອຍທີ່ຫ້າວຫັນ, ມີນ້ຳໃຈເສຍສະຫຼະ, ມີຄວາມສາມັກຄີ, ມິດຕະພາບ ແລະ ມີຫົວຄິດປະດິດສ້າງອັນທັນສະໄໝ. ທ່ານຜູ້ຊົມທີ່ເຄົາລົບ, ໃນໄລຍະ 5 ປີທີ່ຜ່ານມາ, ລັດຖະບານແມ່ນໄດ້ສຸມທຸກຄວາມພະຍາຍາມໃນການປຸກລະດົມທຸກກຳລັງແຮງຂອງທຸກພາກສ່ວນເສດຖະກິດ ແລະ ສັງຄົມ, ຜັນຂະຫຍາຍສາມທິດທາງລວມເຂົ້າສູ່ວຽກງານຕົວຈິງ, ເຊິ່ງໄດ້ເຮັດໃຫ້ບັນດາທິດທາງດັ່ງກ່າວໄດ້ຮັບການຈັດຕັ້ງປະຕິບັດ. ປະເທດເຮົາສາມາດບັນລຸເງື່ອນໄຂການຫຼຸດພົ້ນອອກຈາກສະຖານະພາບຄວາມດ້ອຍພັດທະນາສາມຄັ້ງຕິດຕໍ່ກັນ ຄືໃນປີ 2018, ປີ 2021 ແລະ ປີ 2024. ໃນທ້າຍປີ 2026 ຄາດວ່າປະເທດເຮົາຈະສາມາດຫຼຸດພົ້ນອອກຈາກສະຖານະພາບຄວາມດ້ອຍພັດທະນາ, ປະເທດຊາດມີສະຖຽນລະພາບ, ສັງຄົມມີຄວາມສະຫງົບ ແລະ ເປັນລະບຽບຮຽບຮ້ອຍໂດຍພື້ນຖານ. ໃນໄລຍະ 5 ປີຜ່ານມາ ກໍຄື 2021 ຫາ 2025 ເສດຖະກິດຄາດວ່າຈະຂະຫຍາຍຕົວສະເລ່ຍໃນລະດັບ 4.24 ສ່ວນຮ້ອຍ, ກໍຄືໃນແຜນການ 5 ປີ ສະເລ່ຍໃນລະດັບ 4 ສ່ວນຮ້ອຍຂຶ້ນໄປ. ປີ 2025 ຄາດວ່າບັນລຸໄດ້ 4.8 ສ່ວນຮ້ອຍ. ພ້ອມນີ້ກອງປະຊຸມບັນດາຜູ້ເຂົ້າຮ່ວມຍັງໄດ້ພ້ອມກັນປະກອບຄວາມເຫັນຕໍ່ບັນດາບົດຮຽນການຈັດຕັ້ງປະຕິບັດວຽກງານໃນໄລຍະທີ່ຜ່ານມາຕື່ມອີກ. ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ອົດສະຕາລີ ສະເຫຼີມສະຫຼອງ 35 ປີ ຂອງການຮ່ວມມືການຄົ້ນຄວ້າດ້ານກະສິກຳ ແລະ ໄດ້ປະກາດການລົງທຶນໃໝ່ຈຳນວນ 15 ລ້ານໂດລາອົດສະຕາລີ ເພື່ອສົ່ງເສີມການພັດທະນາກະສິກຳແບບຍືນຍົງ ແລະ ຄວາມໝັ້ນຄົງທາງດ້ານສະບຽງອາຫານໃນໄລຍະຍາວ. ວັນທີ 5 ມີນາ 2026 ທີ່ນະຄອນຫຼວງວຽງຈັນ, ລາວ ແລະ ອົດສະຕາລີ ໄດ້ສະເຫຼີມສະຫຼອງການຮ່ວມມືຄົບຮອບ 35 ປີ ໃນການຄົ້ນຄວ້າວິໄຈດ້ານກະສິກຳ, ໂດຍການໃຫ້ກຽດເຂົ້າຮ່ວມຂອງທ່ານ ລິນຄຳ ດວງສະຫວັນ ລັດຖະມົນຕີກະຊວງກະສິກຳ ແລະ ສິ່ງແວດລ້ອມ, ທ່ານນາງ ເມແກນ ຈອນສ໌ ເອກອັກຄະລັດຖະທູດອົດສະຕາລີປະຈຳລາວ, ພ້ອມດ້ວຍພາກສ່ວນກ່ຽວຂ້ອງທັງລາວ ແລະ ອົດສະຕາລີ. ທ່ານ ລິນຄຳ ດວງສະຫວັນ ໄດ້ກ່າວວ່າ, ຕັ້ງແຕ່ປີ 1990 ເປັນຕົ້ນມາ, ລັດຖະບານອົດສະຕາລີ ໂດຍຜ່ານສູນຄົ້ນຄວ້າກະສິກຳສາກົນປະເທດອົດສະຕາລີ ຫຼື ACIAR ໄດ້ຮ່ວມມືກັບກະຊວງກະສິກຳ ແລະ ສິ່ງແວດລ້ອມ ພ້ອມກັບສະຖາບັນການສຶກສາຂອງລາວ ໂດຍມີຫຼາຍກວ່າ 150 ໂຄງການ. ການຮ່ວມມືນີ້ໄດ້ປ່ຽນແປງການຜະລິດກະສິກຳໃນຂັ້ນທ້ອງຖິ່ນ ໂດຍມີຜົນກະທົບສຳຄັນຕໍ່ບັນຫາຕ່າງໆ ເຊັ່ນ ໃນຂະແໜງການປ່າໄມ້, ການປະມົງ ແລະ ການພັດທະນາພັນພືດຕ້ານທານກັບພະຍາດ. ທ່ານນາງ ເມແກນ ຈອນສ໌ ໄດ້ກ່າວວ່າ ການກຳນົດບຸລິມະສິດຂອງການຮ່ວມມືໄດ້ຜ່ານການປຶກສາຫາລືລະຫວ່າງເອເຊຍ ແລະ ຄູ່ຮ່ວມງານໃນປະເທດລາວ. ການລົງທຶນໃໝ່ນີ້ເປັນການຢັ້ງຢືນເຖິງຄວາມມຸ່ງໝັ້ນຂອງອົດສະຕາລີ ໃນການສົ່ງເສີມການຮ່ວມມືສ້າງຄວາມເຂັ້ມແຂງ ເພື່ອຮັບມືກັບການປ່ຽນແປງດິນຟ້າອາກາດ ແລະ ສິ່ງແວດລ້ອມ ພາຍໃຕ້ຂອບການຮ່ວມມືຮອບດ້ານລະຫວ່າງລາວ ແລະ ອົດສະຕາລີ. Today has been a really lovely event. It's such a great honour that the Lao government has bestowed on so many of the people who have contributed to the partnership ຕະຫຼອດ 35 ປີຂອງການຮ່ວມມືກັບລາວ, ພວກເຮົາໄດ້ເຫັນວ່າການຄົ້ນຄວ້າວຽກງານກະສິກຳທີ່ຕໍ່ເນື່ອງ ແລະ ການລົງທຶນໃນຊັບພະຍາກອນມະນຸດໃນໄລຍະຍາວ ສາມາດສ້າງການປ່ຽນແປງທີ່ມີໄລຍະສຳຄັນໄດ້ ໂດຍການສ້າງຄວາມສາມາດດ້ານການຄົ້ນຄວ້າວິໄຈໃຫ້ທ້ອງຖິ່ນ ແລະ ສົ່ງເສີມຜູ້ນຳຮຸ່ນໃໝ່. ພວກເຮົາກຳລັງຮ່ວມກັນຮັບປະກັນໃຫ້ນະວັດຕະກຳດຳເນີນໄປໄດ້ເກີນກວ່າໂຄງການຕ່າງໆ ແລະ ສ້າງຄວາມໝັ້ນຄົງທາງດ້ານສະບຽງອາຫານ. ຜົນງານຂອງ ACR ເລີ່ມແຕ່ປີ 1990 ຄ່ອນຂ້າງມີຜົນງານຫຼາຍ, ໂດຍສະເພາະແມ່ນສະໜັບສະໜູນໃນການປັບປຸງແນວພັນ, ບໍ່ວ່າແນວພັນເຂົ້າ, ບໍ່ວ່າແນວພັນມັນຕົ້ນ ແລະກະເຕັກນິກຂອງການປູກ, ໂດຍສະເພາະແມ່ນເວົ້າເລື່ອງການນຳໃຊ້ເຕັກນິກຂອງກົນຈັກເຂົ້າໃນສູ່ການປະຕິບັດ ການຜະລິດ. ໂດຍສະເພາະແມ່ນນຳໃຊ້ເວົ້າເລື່ອງລົດໄຖບໍ ຫຼືວ່າແມ່ນເວົ້າເລື່ອງຈັກກ່ຽວເຂົ້າ ຈັກຟາດເຂົ້າທັງຫຼາຍ ແລ້ວກະຂະຫຍາຍພື້ນທີ່ນາທີ່ວ່າເປັນໄຮ່ນ້ອຍໃຫ້ເປັນພື້ນທີ່ໃຫຍ່ ເໝາະສົມກັບເຕັກນິກໃນການນຳໃຊ້ກົນຈັກເຂົ້າໃນການຜະລິດ. ອັນນີ້ມັນມີຄວາມສຳຄັນຫຼາຍ ເພາະເຮົາຈະໄດ້ຫຼຸດຜ່ອນໃນການນຳໃຊ້ແຮງງານ ແລ້ວກະຫຼຸດຜ່ອນຕົ້ນທຶນການຜະລິດ. ອັນນີ້ເປັນບົດບາດສຳຄັນຂອງໂຄງການ ACR ເວົ້າເລື່ອງເຕັກນິກຂອງການຜະລິດ. ໃນຂະນະດຽວກັນນັ້ນ ACR ບໍ່ພຽງແຕ່ເວົ້າເລື່ອງປັບປຸງໃນພັນ ແລະ ເຕັກນິກ ແລະ ກໍຍັງເວົ້າເລື່ອງເຕັກນິກຂອງການເຮັດນາຢອດນາຫວ່ານ ແມ່ນເລີ່ມຕົ້ນຈາກໂຄງການ ACR ເຮັດນາຢອດນາຫວ່ານ ແລະ ເຮັດໃຫ້ນາຢອດນາຫວ່ານໃນປັດຈຸບັນນີ້ຂະຫຍາຍພື້ນທີ່ກວ້າງ. ຈຸດເດັ່ນໜຶ່ງຂອງຄວາມຮ່ວມມື 35 ປີ ແມ່ນການພັດທະນາຊັບພະຍາກອນມະນຸດ. ນັກຄົ້ນຄວ້າວິໄຈຂອງລາວຫຼາຍກວ່າ 50 ຄົນ ໄດ້ສຳຜັດການສຶກສາລະດັບປະລິນຍາໂທ ແລະ ປະລິນຍາເອກ ໃນມະຫາວິທະຍາໄລຊັ້ນນຳໃນປະເທດອົດສະຕາລີ, ໂດຍຜ່ານບັນດາໂຄງການຮ່ວມມືຂອງສູນວິໄຈຄົ້ນຄວ້າທົດລອງກະສິກຳສາກົນຂອງອົດສະຕາລີ. ການເສີມສ້າງທ່າແຮງໃຫ້ແກ່ຊຸມຊົນທ້ອງຖິ່ນ ມີ 13 ທີມຊະນະການຄັດເລືອກຈາກ 20 ທີມໃນຮອບຄັດເລືອກ ເພື່ອຮັບການຊ່ວຍເຫຼືອໃນການຫັນປ່ຽນຕ່ອງໂສ້ມູນຄ່າປ່າໄມ້ຂອງລາວໃຫ້ຍືນຍົງ. ການແຂ່ງຂັນໄດ້ຈັດຂຶ້ນໃນວັນທີ 3 ມີນາ 2026 ທີ່ນະຄອນຫຼວງວຽງຈັນ. ໃນປີ 2025 ຫາ 2026 ໄດ້ຮັບທຶນສະໜັບສະໜູນຮ່ວມຈາກສະຫະພາບເອີຣົບ ແລະ ກະຊວງຮ່ວມມືດ້ານເສດຖະກິດ ແລະ ການພັດທະນາປະເທດເຢຍລະມັນ. ຂໍ້ລິເລີ່ມນີ້ມີເພື່ອສ້າງແນວຄວາມຄິດຂັບເຄື່ອນໂດຍທ້ອງຖິ່ນໃນຫົກແຂວງເປົ້າໝາຍຄື ແຂວງຫົວພັນ, ແຂວງຄຳມ່ວນ, ແຂວງຫຼວງພະບາງ, ແຂວງໄຊຍະບູລີ, ແຂວງອຸດົມໄຊ ແລະ ແຂວງວຽງຈັນ. ທ່ານ ດຣ. ຄຳເຟືອ ສິລິວົງ ຮອງຫົວໜ້າກົມປ່າໄມ້ ໃຫ້ຮູ້ເຖິງຄວາມຈຳເປັນດ້ານສິ່ງແວດລ້ອມຂອງການທ້າທາຍ, ພ້ອມນັ້ນ ປ່າຕ້ອງສ້າງມູນຄ່າທາງເສດຖະກິດແບບຍືນຍົງ ເພື່ອທີ່ຈະໄດ້ຮັບການປົກປັກຮັກສາໃຫ້ຄົນຮຸ່ນຫຼັງ. ການປົກປັກຮັກສາສິ່ງແວດລ້ອມ ແລະ ການພັດທະນາເສດຖະກິດ ບໍ່ແມ່ນເປົ້າໝາຍທີ່ຂັດແຍ່ງກັນ. ທ່ານນາງ ມາໄລຄຳ ພິລາພອນ ຈາກກົມສົ່ງເສີມວິສາຫະກິດຂະໜາດນ້ອຍ ແລະ ກາງ ໄດ້ຍົກໃຫ້ເຫັນບົດບາດສຳຄັນຂອງທຸລະກິດຂະໜາດນ້ອຍ, ການຫັນປ່ຽນນະວັດຕະກຳ ແມ່ນສິ່ງຈຳເປັນສຳລັບວິສາຫະກິດ ເພື່ອຫັນປ່ຽນຈາກການຜະລິດແບບກຸ້ມຕົນເອງ ແລະ ແບບປະຖົມປະຖານ ໄປສູ່ທຸລະກິດທີ່ແຂ່ງຂັນໄດ້ ແລະ ເນັ້ນໃສ່ຕະຫຼາດ, ເຊິ່ງຈະຊ່ວຍເຊື່ອມໂຍງຜູ້ຜະລິດທ້ອງຖິ່ນເຂົ້າສູ່ຕະຫຼາດທີ່ກວ້າງຂວາງຂຶ້ນ. ທ່ານ ຮານ ອຸນຣິກ ຊຸດແບັກ ເອກອັກຄະລັດຖະທູດແຫ່ງສາທາລະນະລັດສະຫະພັນເຢຍລະມັນປະຈຳລາວ ໄດ້ກ່າວວ່າ ປະເທດເຢຍລະມັນສະໜັບສະໜູນໂຄງການໂປຟີ ເຊື່ອໝັ້ນວ່າການປົກປັກຮັກສາປ່າໄມ້ ແລະ ການເຕີບໂຕທາງເສດຖະກິດ ບໍ່ແມ່ນສິ່ງທີ່ແຍກອອກຈາກກັນ, ແຕ່ມັນແມ່ນສອງດ້ານຂອງຫຼຽນດຽວກັນ. ການແຂ່ງຂັນໄດ້ເປີດຮັບສະໝັກໃນທ້າຍປີ 2025 ແລະ ຜູ້ສົ່ງໃບສະໝັກຫຼາຍກວ່າ 50 ສະບັບ ຈາກຫົກແຂວງ ແລະ ໄດ້ຜ່ານຄັດເລືອກເຂົ້າຮອບສຸດທ້າຍ 20 ທີມທີ່ເດັ່ນ. ໃນການແຂ່ງຂັນຮອບສຸດທ້າຍ, ແຕ່ລະທີມໄດ້ນຳສະເໜີແຜນງານຕາມເງື່ອນໄຂຂອງຄະນະກຳມະການວາງອອກ ແລະ ໃຊ້ເວລາ 5 ນາທີ ແລະ ຜ່ານການແຂ່ງຂັນຈາກ 20 ທີມ, ເລືອກໄດ້ 13 ທີມຊະນະ ແລະ ທັງ 13 ທີມຈະເປັນແບບຢ່າງລະດັບຊາດໃຫ້ແກ່ຄວາມຍືນຍົງ. ການແຂ່ງຂັນຄັ້ງນີ້ຖືເປັນບາດກ້າວແຫ່ງການຫັນປ່ຽນວິທີການທີ່ສາທາລະນະລັດປະຊາທິປະໄຕປະຊາຊົນລາວໃຫ້ຄຸນຄ່າແກ່ຊັບພະຍາກອນທຳມະຊາດ, ດ້ວຍການເຊື່ອມຕໍ່ຊ່ອງວ່າງລະຫວ່າງການອະນຸລັກປ່າໄມ້ ແລະ ການດຳເນີນທຸລະກິດທີ່ມີຄວາມສາມາດໃນການແຂ່ງຂັນ. ປະເທດເຢຍລະມັນ, ສະຫະພາບເອີຣົບ ແລະ ຄູ່ຮ່ວມງານ ບໍ່ພຽງແຕ່ໃຫ້ທຶນແກ່ໂຄງການເທົ່ານັ້ນ, ຫາກກຳລັງສ້າງນັກທຸລະກິດສີຂຽວຮຸ່ນໃໝ່ຂຶ້ນມາ. ທ່ານຜູ້ຊົມທີ່ເຄົາລົບ, ໃນມື້ອື່ນທີ 8 ມີນາ ຄົບຮອບ 116 ປີ ວັນແມ່ຍິງສາກົນ ແລະ ສະຫະພັນແມ່ຍິງໂທລະພາບແຫ່ງຊາດລາວ ກໍໄດ້ຈັດກິດຈະກຳສະເຫຼີມສະຫຼອງ ເນື່ອງໃນໂອກາດວັນແມ່ຍິງສາກົນຄົບຮອບ 116 ປີ 8 ມີນາ 1910 ຫາ 8 ມີນາ 2026 ພາຍໃຕ້ຄຳຂວັນ ສິດທິຄວາມຍຸຕິທຳ, ການລົງມືປະຕິບັດເພື່ອແມ່ຍິງ ແລະ ເດັກນ້ອຍ. ກິດຈະກຳດັ່ງກ່າວໄດ້ຈັດຂຶ້ນໃນວັນທີ 6 ມີນາ 2026 ຢູ່ໂທລະພາບແຫ່ງຊາດລາວ, ໂດຍການເຂົ້າຮ່ວມຂອງປະລິນຍາເອກ ວັນລາຕີ ຄຳວານວົງສາ ຜູ້ອຳນວຍການໃຫຍ່ໂທລະພາບແຫ່ງຊາດລາວ, ທ່ານນາງ ວີລະໄພ ວົງພະຈັນ ປະທານສະຫະພັນແມ່ຍິງໂທລະພາບແຫ່ງຊາດ, ມີບັນດາຄະນະພັກ, ຄະນະນຳ ແລະ ສະຫະພັນແມ່ຍິງໂທລະພາບແຫ່ງຊາດເຂົ້າຮ່ວມ. ທ່ານນາງ ວີລະໄພ ວົງພະຈັນ ໄດ້ກ່າວວ່າ, ທົ່ວໂທລະພາບແຫ່ງຊາດມີສະມາຊິກສະຫະພັນແມ່ຍິງທັງໝົດ 76 ທ່ານ, ເຊິ່ງຢູ່ພາຍໃຕ້ການຊີ້ນຳຂອງຄະນະພັກ, ຄະນະອຳນວຍການ, ເຮັດວຽກວິຊາສະເພາະຕິດພັນກັບວຽກສື່ ທີ່ເປັນທ່າແຮງໃນການເຜີຍແຜ່ແນວທາງນະໂຍບາຍຂອງພັກ, ລັດ ເພື່ອໃຫ້ເຂົ້າເຖິງຫຼາຍພາກສ່ວນ. ເຊິ່ງກິດຈະກຳໃນຄັ້ງນີ້ແມ່ນແຂ່ງຂັນກິລາເປຕັງ ແລະ ກິດຈະກຳອື່ນໆ. ຊຶ່ງມີບົດບາດສຳຄັນຫຼາຍເນາະ ຕໍ່ການປະຕິບັດໜ້າທີ່ ເພາະທຸກວຽກງານພວກເຮົານີ້ແມ່ນໄດ້ເຄື່ອນໄຫວໄປຕາມທິດຊີ້ນຳນຳພາຂອງຄະນະພັກຄະນະອຳນວຍການເນາະ ຊຶ່ງເປັນອົງການຈັດຕັ້ງໜຶ່ງເນາະ ທີ່ຄຽງບ່າຄຽງໄຫຼ່ກັນກັບສາມອົງການຈັດຕັ້ງມະຫາຊົນພວກເຮົາ ໃນການປະຕິບັດໜ້າທີ່ການເມືອງເນາະ. ແລະກະນອກຈາກນັ້ນນະ ແມ່ຍິງພວກເຮົານີ້ກະຖືວ່າໄດ້ເອົາໃຈໃສ່ເນາະ ໃນການປະຕິບັດຮີດຄອງປະເພນີອັນດີງາມຂອງຊາດເຮົາໄດ້ເປັນຢ່າງດີ. ອັນນີ້ຖືວ່າເປັນອີກອັນໜຶ່ງທີ່ພວກເຮົາສາມາດປະຕິບັດ ແລະ ການເຮັດກິດຈະກຳມື້ນີ້ກະແມ່ນເພື່ອເປັນການສະເຫຼີມສະຫຼອງເນາະ ເນື່ອງໃນໂອກາດວັນດັ່ງກ່າວ. ແລະກະໃນກິດຈະກຳກະຖືວ່ານອກຈາກແຕ່ວ່າພວກເຮົາໄດ້ເຮັດກິດຈະກຳຮ່ວມກັນ ໃນການຫຼິ້ນກິລາ ຫຼືວ່າການເຮັດກິດຈະກຳຮ່ວມມ່ວນຊື່ນກັບຫຼາຍພາກສ່ວນເນາະ ແລະກະພວກເຮົາຄິດວ່າແມ່ຍິງພວກເຮົານີ້ ນອກຈາກແຕ່ປະຕິບັດພາລະບົດບາດໜ້າທີ່ແລ້ວ ພວກເຮົາກໍຍັງໄດ້ເອົາໃຈໃສ່ໃນການປະຕິບັດໃນການຂໍ້ແຂ່ງຂັນ 3D ຂອງແມ່ຍິງລາວເຮົາ. ອັນນີ້ກໍເປັນອີກສິ່ງໜຶ່ງທີ່ພວກເຮົາຈະໄດ້ເຮັດ ແລະກະໄດ້ເອົາໃຈໃສ່ເນາະ. ທ້າຍນີ້ກໍຂໍອວຍພອນໄຊໃຫ້ແກ່ເອື້ອຍນ້ອງແມ່ຍິງເນາະ ທຸກທົ່ວໜ້າ ບໍ່ວ່າແຕ່ຢູ່ໃນໂທລະພາບແຫ່ງຊາດລາວ ກໍຄືຢູ່ໃນທົ່ວໂລກເນາະ ຢູ່ໃນທົ່ວປະເທດ ຈົ່ງມີສຸຂະພາບແຂງແຮງ ມີພະລານາໄມທີ່ສົມບູນເນາະ. ວັນທີ 8 ມີນາ ແມ່ນເຫດການການເມືອງທີ່ສຳຄັນ, ເປັນຂີດໝາຍແຫ່ງໄຊຊະນະພື້ນຖານຂອງຂະບວນການແມ່ຍິງສາກົນ ໃນການຕໍ່ສູ້ທວງເອົາສິດຜົນປະໂຫຍດອັນເປັນທຳໃຫ້ແມ່ຍິງຊາວຜູ້ອອກແຮງງານໃນທົ່ວໂລກ. ເປັນວັນລະນຶກເຖິງການຕໍ່ສູ້ຂອງແມ່ຍິງເພື່ອປົດປ່ອຍຕົນເອງ ແລະ ທວງໃຫ້ມີສິດສະເໝີພາບ, ປະຊາທິປະໄຕຄືກັນກັບຜູ້ຊາຍ, ທວງໃຫ້ພວກນາຍທຶນແກ້ໄຂຊີວິດການເປັນຢູ່ ພາຍໃຕ້ຄຳຂວັນ ຜູ້ໜຶ່ງເຮັດວຽກມື້ລະ 8 ຊົ່ວໂມງ, ແມ່ຍິງ ແລະ ຜູ້ຊາຍເຮັດວຽກຄືກັນ ຕ້ອງໄດ້ຮັບເງິນເດືອນເທົ່າກັນ, ຕ້ອງມີລະບອບປ້ອງກັນສຸຂະພາບຂອງແມ່ຍິງ ແລະ ເດັກນ້ອຍ, ຕ້ານສົງຄາມຮຸກຮານ, ປົກປັກຮັກສາສັນຕິພາບຂອງໂລກ. ທ່ານຜູ້ຊົມທີ່ເຄົາລົບ, ໃນມື້ນີ້ທີມຂ່າວໂທລະພາບແຫ່ງຊາດລາວຈະໄດ້ນຳສະເໜີລາຍຊື່ບັນດາສະມາຊິກສະພາແຫ່ງຊາດປະຈຳເຂດເລືອກຕັ້ງທີ 13 ແຂວງສະຫວັນນະເຂດ, ເຊິ່ງປະກອບມີ 21 ທ່ານ ດັ່ງນີ້. ລາຍຊື່ຂອງບັນດາສະມາຊິກສະພາແຫ່ງຊາດເຂດເລືອກຕັ້ງທີ 13 ແຂວງສະຫວັນນະເຂດ ມີ 21 ທ່ານ ດັ່ງນີ້. ທ່ານປະລິນຍາເອກ ນາງ ສຸນທອນ ໄຊຍະຈັກ ເລຂາທິການສູນກາງພັກສະໄໝທີ 11 ແລະ 12, ຮອງຄະນະບໍລິຫານງານພັກສະພາແຫ່ງຊາດສະໄໝທີ 4, ຮອງປະທານສະພາແຫ່ງຊາດປະຈຳເຂດເລືອກຕັ້ງ 13, ທ່ານ ບຸນໂຈມ ອຸບົນປະເສີດ ຳມະການສູນກາງພັກສະໄໝທີ 11 ແລະ 12, ເລຂາຄະນະພັກແຂວງສະຫວັນນະເຂດ, ທ່ານ ໂພໄຊ ໄຂຄຳພິທູນ ກຳມະການສູນກາງພັກ, ຮອງຫົວໜ້າຄະນະໂຄສະນາອົບຮົມສູນກາງພັກ, ທ່ານ ໄຊລືຊາ ອິນສີຊຽງໃໝ່ ກຳມະການປະຈຳພັກກະຊວງ, ຮອງລັດຖະມົນຕີກະຊວງເຕັກໂນໂລຊີ ແລະ ການສື່ສານ, ທ່ານ ປະລິນຍາເອກ ແສນສັກ ສຸລິສັກ ກຳມະການປະຈຳພັກແຂວງ, ຮອງຄະນະກຳມະການປົກຄອງແຂວງສະຫວັນນະເຂດ, ທ່ານ ພອນສານ ວິໄລເມັ້ງ ຄະນະບໍລິຫານງານພັກ, ປະທານກວດກາຄະນະພັກ, ຮອງປະທານສູນກາງສະຫະພັນກຳມະບານລາວສະໄໝທີ 9 ປະຈຳເຂດເລືອກຕັ້ງທີ 13 ແຂວງສະຫວັນນະເຂດ, ທ່ານ ປະລິນຍາເອກ ອາຄົມ ປະເສີດ ຮອງຫົວໜ້າຫ້ອງວ່າການສະພາແຫ່ງຊາດ, ທ່ານ ແສນສັກ ພົມວົງສາ ປະທານຄະນະກວດກາພັກແຂວງ, ປະທານອົງການກວດກາລັດ, ຫົວໜ້າອົງການຕ້ານການສໍ້ລາດບັງຫຼວງແຂວງ, ທ່ານ ສາລີ ວິນລາວັນ ກຳມະການປະຈຳພັກແຂວງ, ປະທານແນວລາວສ້າງຊາດແຂວງ, ທ່ານ ປະລິນຍາເອກ ພູລຳພອນ ສີຫາວົງ ກຳມະການປະຈຳພັກແຂວງ, ເລຂາຄະນະພັກຮາກຖານ, ຫົວໜ້າຄະນະໂຄສະນາອົບຮົມແຂວງ, ທ່ານ ສີສະຫວາດ ເພັງທະລັງສີ ກຳມະການພັກແຂວງ, ເລຂາພັກເມືອງອາດສະພັງທອງ, ທ່ານ ໄຊຍະເດດ ຜຸຍຍະວົງ ກຳມະການພັກແຂວງ, ເລຂາພັກເມືອງຊົນນະບູລີ, ທ່ານ ດຣ. ຈັນທະລາ ພາມິສິດ ກຳມະການພັກແຂວງ, ຫົວໜ້າພະແນກສາທາລະນະສຸກແຂວງສະຫວັນນະເຂດ, ທ່ານ ຄຳຜອງ ສົມວິຈິດ ກຳມະການພັກແຂວງ, ຫົວໜ້າພະແນກໂຍທາທິການ ແລະ ຂົນສົ່ງແຂວງສະຫວັນນະເຂດ, ທ່ານ ນາງ ມາໄລທອງ ທຳມະຕິກາ ກຳມະການພັກແຂວງ, ປະທານສະຫະພັນແມ່ຍິງແຂວງສະຫວັນນະເຂດ, ທ່ານ ປະລິນຍາເອກ ສຸນັນທາ ຈຸນລະມະນີ ກຳມະການພັກແຂວງ, ເລຂາຄະນະພັກຮາກຖານ, ຫົວໜ້າພະແນກກະສິກຳ ແລະ ສິ່ງແວດລ້ອມແຂວງ, ທ່ານ ນາງ ບົວສະຫວັນ ລຸຍບົວທອງ ກຳມະການພັກແຂວງ, ເລຂາຄະນະພັກຮາກຖານ, ຫົວໜ້າພະແນກການເງິນແຂວງ, ທ່ານ ໄຊປັນຍາ ພົມວິຫານ ຮອງເລຂາໜ່ວຍພັກ, ເລຂາ, ຮອງຫົວໜ້າກົມເລຂານຸການ ຫ້ອງວ່າການສະພາແຫ່ງຊາດ, ທ່ານ ສົມບູນ ສີຫານາດ ເລຂາໜ່ວຍພັກກົມເສດຖະກິດ, ຫົວໜ້າກົມເສດຖະກິດ ກະຊວງການຕ່າງປະເທດ, ທ່ານ ນາງ ຫົງຄຳ ໄຊຍະຄົມ ຮອງປະທານຄະນະກຳມະການເສດຖະກິດ, ແຜນການ ແລະ ການເງິນ ສະພາປະຊາຊົນແຂວງ, ທ່ານ ຮອງສາດສະດາຈານ ປະລິນຍາເອກ ສິດທິໄຊ ໄຊຍະວົງ ເລຂາຄະນະພັກຮາກຖານ, ຮັກສາການແທນຜູ້ອຳນວຍການມະຫາວິທະຍາໄລແຂວງສະຫວັນນະເຂດ. ຈາກລາຍຊື່ທາງແຂວງສະຫວັນນະເຂດ ໄປຕໍ່ທີ່ລາຍຊື່ບັນດາສະມາຊິກສະພາແຫ່ງຊາດເຂດເລືອກຕັ້ງທີ 14 ແຂວງສາລະວັນ ມີຈຳນວນ 10 ທ່ານ ດັ່ງນີ້. ລາຍຊື່ຂອງບັນດາສະມາຊິກສະພາແຫ່ງຊາດເຂດເລືອກຕັ້ງທີ 14 ແຂວງສາລະວັນ ມີ 10 ທ່ານ ດັ່ງນີ້. ທ່ານ ປະລິນຍາເອກ ວິໄລວົງ ບຸດດາຄຳ ກຳມະການສູນກາງພັກສະໄໝທີ 12, ຮອງຫົວໜ້າຄະນະຈັດຕັ້ງສູນກາງພັກ. ທ່ານ ປະລິນຍາເອກ ດາວວົງ ພອນແກ້ວ ກຳມະການສູນກາງພັກສະໄໝທີ 12, ເລຂາຄະນະພັກແຂວງສາລະວັນ. ທ່ານ ປະລິນຍາເອກ ບຸນທັນ ບຸນວິໄລ ກຳມະການຄະນະພັກຮາກຖານ, ປະທານກວດກາພັກ, ຮອງຫົວໜ້າຫ້ອງວ່າການສະພາແຫ່ງຊາດ. ທ່ານ ຈັນສະໝອນ ພົມມະແສງ ກຳມະການປະຈຳພັກແຂວງ. ທ່ານ ຈັນສີລອນ ສີສົມບູນ ຄະນະປະຈຳພັກແຂວງ, ຫົວໜ້າຄະນະຈັດຕັ້ງແຂວງສາລະວັນ. ທ່ານ ນາງ ວາດສະໜາ ໂພໄຊຍະວົງ ກຳມະການພັກແຂວງ, ເລຂາຄະນະພັກຮາກຖານສະຫະພັນແມ່ຍິງແຂວງສະໄໝທີ 2. ທ່ານ ບຸນເຕີຍ ດວງສຸລິຍະວົງສາ ກຳມະການພັກແຂວງ. ທ່ານ ເພັດລາ ພັນທະວົງສາ ກຳມະການໜ່ວຍພັກຮາກຖານ, ປະທານກວດກາໜ່ວຍພັກ, ຫົວໜ້າກົມພົວພັນລັດຖະສະພາສອງຝ່າຍ, ກຳມາທິການຕ່າງປະເທດສະພາແຫ່ງຊາດ. ທ່ານ ນາງ ຄຳພໍ ສິລິພະຈັນ ຄະນະໜ່ວຍພັກ, ຮອງຫົວໜ້າໂຮງຮຽນການເມືອງ ແລະ ການປົກຄອງແຂວງສາລະວັນ. ທ່ານ ສົມພອນ ແສງສຸລິຈັນ ຄະນະປະຈຳສະພາປະຊາຊົນແຂວງ, ຮອງເລຂາຄະນະພັກຮາກຖານ, ຫົວໜ້າຫ້ອງວ່າການສະພາປະຊາຊົນແຂວງ, ສະມາຊິກສະພາປະຊາຊົນແຂວງຊຸດທີ 4. ມາຕິດຕາມທີ່ບັນດາສະມາຊິກສະພາແຫ່ງຊາດປະຈຳເຂດເລືອກຕັ້ງທີ 15 ຂອງແຂວງຈຳປາສັກ ມີຈຳນວນ 15 ທ່ານ ດັ່ງນີ້. ລາຍຊື່ຂອງບັນດາສະມາຊິກສະພາແຫ່ງຊາດເຂດເລືອກຕັ້ງທີ 15 ແຂວງຈຳປາສັກ ມີ 15 ທ່ານ ດັ່ງນີ້. ທ່ານ ສອນໄຊ ສີພັນດອນ ກຳມະການກົມການເມືອງສູນກາງພັກສະໄໝທີ 12, ນາຍົກລັດຖະມົນຕີແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ. ທ່ານ ປະລິນຍາເອກ ອະລຸນໄຊ ສຸນນະລາດ ກຳມະການສູນກາງພັກສະໄໝທີ 12, ເລຂາຄະນະພັກແຂວງຈຳປາສັກ. ສະເໜີໂດຍ ທ່ານນາງ ມີນາ ສີວິໄລ ກຳມະການສຳຮອງສູນກາງພັກສະໄໝທີ 12 ເລຂາຄະນະບໍລິຫານງານສູນກາງຊາວໜຸ່ມປະຊາຊົນປະຕິວັດລາວ, ທ່ານ ແກ້ວລັດຕະນະ ສີຫາວົງ ກຳມະການປະຈຳພັກແຂວງ, ຮອງປະທານຄະນະສະມາຊິກສະພາແຫ່ງຊາດ ປະຈຳເຂດເລືອກຕັ້ງທີ 15, ຮອງປະທານສະພາປະຊາຊົນແຂວງຈຳປາສັກ, ທ່ານ ດອກເຕີ ໄພວັນ ແກ້ວປະເສີດ ຮອງເລຂາຄະນະບໍລິຫານງານພັກກະຊວງ, ຮອງລັດຖະມົນຕີກະຊວງສາທາລະນະສຸກ, ທ່ານນາງ ພອນເພັດ ອຸ່ນແກ້ວ ກຳມະການຄະນະພັກ, ຮອງຫົວໜ້າອົງການໄອຍະການປະຊາຊົນສູງສຸດ, ສະມາຊິກສະພາປະຊາຊົນຊຸດທີ 4, ທ່ານ ສິງຄຳ ວົງພະຈັນ ກຳມະການຄະນະບໍລິຫານງານພັກສະພາແຫ່ງຊາດ, ຫົວໜ້າຊ່ວຍວຽກຄະນະພັກສະພາແຫ່ງຊາດ, ຮອງເລຂາຄະນະພັກຮາກຖານ, ຫົວໜ້າຫ້ອງວ່າການສະພາແຫ່ງຊາດ, ຮອງຫົວໜ້າຫ້ອງວ່າການສະພາແຫ່ງຊາດ, ທ່ານ ວັນນະສັກ ຊາດຕະກຸນ ກຳມະການພັກແຂວງ, ຮອງປະທານສະພາປະຊາຊົນແຂວງ, ສະມາຊິກສະພາປະຊາຊົນແຂວງຊຸດທີ 4, ທ່ານ ປະລິນຍາເອກ ບຸນຍະເດດ ທອງສະຫວັນ ກຳມະການພັກແຂວງ, ເລຂາຄະນະພັກຮາກຖານ, ຫົວໜ້າພະແນກອຸດສາຫະກຳ ແລະ ການຄ້າແຂວງ, ທ່ານ ອະນຸສັກ ຈັນທະປະເສີດ ກຳມະການພັກແຂວງ, ສະມາຊິກສະພາປະຊາຊົນແຂວງ, ຄະນະປະຈຳສະພາປະຊາຊົນແຂວງຈຳປາສັກ, ປະທານຄະນະກຳມະການເສດຖະກິດ, ແຜນການ ແລະ ການເງິນ ສະພາປະຊາຊົນແຂວງ, ສະມາຊິກສະພາປະຊາຊົນແຂວງຊຸດທີ 4, ທ່ານ ປະລິນຍາເອກ ພູວົງອະໄພ ກຳມະການພັກແຂວງ, ຫົວໜ້າພະແນກສຶກສາທິການ ແລະ ກິລາແຂວງ, ທ່ານ ພົນຈັດຕະວາ ແສງທອງ ທຳມະເທວາ ຫົວໜ້າກົມປ້ອງກັນຄວາມສະຫງົບ ຄະນະກຳມະການຕິດຕາມກວດກາວາລະແຫ່ງຊາດຕ້ານຢາເສບຕິດ ສະພາແຫ່ງຊາດ, ທ່ານ ນາງ ປານຄຳ ຂະຫຍອງເອກ ຮອງປະທານກວດກາພັກສະພາແຫ່ງຊາດ, ກຳມະການຊ່ວຍພັກຮາກຖານ, ຮອງປະທານກວດກາໜ່ວຍພັກຮາກຖານ, ຮອງປະທານສະຫະພັນກຳມະບານສະພາແຫ່ງຊາດຊຸດທີ 6, ປະທານກວດກາສະຫະພັນກຳມະບານແຫ່ງຊາດ, ຫົວໜ້າກົມຝຶກອົບຮົມຂໍ້ມູນຂ່າວສານ ສະຖາບັນຄົ້ນຄວ້ານິຕິກຳສະພາແຫ່ງຊາດ, ທ່ານ ນາງ ບຸນສຸວັນ ໂພໄຊຊະນະສັກ ຮອງປະທານຄະນະກຳມາທິການວັດທະນະທຳສັງຄົມ ແລະ ບັນດາເຜົ່າ ສະພາປະຊາຊົນແຂວງ, ສະມາຊິກສະພາແຫ່ງຊາດຊຸດທີ 9, ທ່ານ ທິບພະສອນ ສະມາເລີກ ປະທານກວດກາໜ່ວຍພັກ ຄະນະປະຈຳສະພາປະຊາຊົນແຂວງ, ຫົວໜ້າຫ້ອງວ່າການສະພາປະຊາຊົນແຂວງ, ສະມາຊິກສະພາປະຊາຊົນແຂວງຊຸດທີ 4. ໄປຕໍ່ດ້ວຍບັນດາລາຍຊື່ສະມາຊິກສະພາແຫ່ງຊາດເຂດເລືອກຕັ້ງທີ 16 ແຂວງເຊກອງ ມີຈຳນວນເຈັດທ່ານດັ່ງນີ້. ລາຍຊື່ຂອງບັນດາສະມາຊິກສະພາແຫ່ງຊາດເຂດເລືອກຕັ້ງທີ 16 ແຂວງເຊກອງ ມີເຈັດທ່ານດັ່ງນີ້. ທ່ານ ບຸນຈັນ ສີວົງພັນ ຄະນະກຳມະການສູນກາງພັກສະໄໝທີ 12, ຮອງຫົວໜ້າຫ້ອງວ່າການສູນກາງພັກ, ທ່ານ ບຸນຫຼາຍ ບຸດທິ ກຳມະການຄະນະບໍລິຫານງານສູນກາງພັກສະໄໝທີ 12, ເລຂາຄະນະພັກແຂວງເຊກອງ, ທ່ານ ຈັນທະບູນ ສຸກອະລຸນ ຮອງລັດຖະມົນຕີກະຊວງອຸດສາຫະກຳ ແລະ ການຄ້າ, ສະມາຊິກສະພາແຫ່ງຊາດຊຸດທີ 9, ທ່ານ ປະລິນຍາເອກ ຕຸລາວັນ ວົງໄຊ ກຳມະການປະຈຳພັກແຂວງ, ຜູ້ຊ່ວຍວຽກຄະນະປະຈຳສະພາປະຊາຊົນແຂວງເຊກອງ, ທ່ານ ນາງ ຄຳໄພ ວິລະສານ ກຳມະການພັກແຂວງ, ຄະນະປະຈຳສະພາປະຊາຊົນແຂວງ, ຫົວໜ້າຫ້ອງວ່າການສະພາປະຊາຊົນແຂວງ, ສະມາຊິກສະພາປະຊາຊົນແຂວງຊຸດທີ 4 ປະຈຳເມືອງກະລຶມ, ທ່ານ ນາງ ໄຮມະນີ ວົງໜໍ່ແກ້ວ ສືບຕໍ່ສະໝັກຮັບເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10, ພັນເອກ ຮຽມ ໄຊຍະລາດ ຮອງຫົວໜ້າກອງບັນຊາການປ້ອງກັນຄວາມສະຫງົບແຂວງ. ມາຕໍ່ກັນທີ່ບັນດາລາຍຊື່ສະມາຊິກສະພາແຫ່ງຊາດປະຈຳເຂດເລືອກຕັ້ງທີ 17 ແຂວງອັດຕະປື ມີຈຳນວນເຈັດທ່ານດັ່ງນີ້. ລາຍຊື່ຂອງບັນດາສະມາຊິກສະພາແຫ່ງຊາດເຂດເລືອກຕັ້ງທີ 17 ແຂວງອັດຕະປື ມີເຈັດທ່ານດັ່ງນີ້. ທ່ານ ບຸນເຖິງ ດວງສະຫວັນ ກຳມະການສູນກາງພັກ, ເລຂາຄະນະພັກແຂວງອັດຕະປື, ທ່ານ ພົນຈັດຕະວາ ສຸລິໄຊ ພິຈິດ ກຳມະການສຳຮອງສູນກາງພັກ, ຮອງຫົວໜ້າຫ້ອງວ່າການກະຊວງປ້ອງກັນປະເທດ, ທ່ານ ລິດຕາ ຂັດທິຍະ ກຳມະການປະຈຳພັກ, ຮອງລັດຖະມົນຕີກະຊວງໂຍທາທິການ ແລະ ຂົນສົ່ງ, ທ່ານ ພູວັນ ພົມມະຈັນ ຄະນະປະຈຳພັກແຂວງ, ຄະນະປະຈຳສະພາປະຊາຊົນແຂວງ, ຮອງປະທານສະພາປະຊາຊົນແຂວງອັດຕະປື, ສະມາຊິກສະພາປະຊາຊົນແຂວງຊຸດທີ 4, ທ່ານ ນາງ ແສງອາລຸນ ວົງສາທິການ ຄະນະພັກຮາກຖານ, ກຳມະການປະຈຳສະພາປະຊາຊົນແຂວງ, ຫົວໜ້າຫ້ອງວ່າການສະພາປະຊາຊົນແຂວງ, ສະມາຊິກສະພາປະຊາຊົນແຂວງຊຸດທີ 4, ທ່ານ ນາງ ອ່ອນໃສ ມຽງລາວັນ ກຳມະການພັກແຂວງ, ຫົວໜ້າໂຮງຮຽນການເມືອງການປົກຄອງແຂວງ, ພັນເອກ ບຸນເລີດ ແກ້ວພຸດທະວົງ ຮອງເລຂາຄະນະພັກກອງບັນຊາການ, ຮອງຫົວໜ້າກອງບັນຊາການປ້ອງກັນຄວາມສະຫງົບແຂວງ. ສຳລັບລາຍຊື່ບັນດາສະມາຊິກສະພາແຫ່ງຊາດຊຸດທີ 10 ປະຈຳເຂດເລືອກຕັ້ງທີ 18 ແຂວງໄຊສົມບູນ ມີຈຳນວນເຈັດທ່ານດັ່ງນີ້. ລາຍຊື່ບັນດາສະມາຊິກສະພາແຫ່ງຊາດເຂດເລືອກຕັ້ງທີ 18 ແຂວງໄຊສົມບູນ ມີເຈັດທ່ານດັ່ງນີ້. ທ່ານ ມອນໄຊ ລາວມົວຊົງ ກຳມະການສູນກາງພັກ, ຮອງເລຂາຄະນະບໍລິຫານງານພັກ, ຮອງປະທານສູນກາງແນວລາວສ້າງຊາດ. ທ່ານ ພອຍຄຳ ຮຸ່ງບຸນຍວງ ເລຂາຄະນະບໍລິຫານງານພັກແຂວງໄຊສົມບູນ, ກຳມະການສູນກາງພັກສະໄໝທີ 12. ທ່ານນາງ ຄຳສີ ສິດທິວໍລະດາ ຄະນະປະຈຳພັກແຂວງ, ຫົວໜ້າຄະນະໂຄສະນາອົບຮົມແຂວງ. ທ່ານ ຄົວຈັງ ດຣາເຊັງ ກຳມະການພັກແຂວງ, ຄະນະບໍລິຫານງານສະຫະພັນສູນກາງກຳມະບານລາວ, ປະທານສະຫະພັນກຳມະບານແຂວງ. ທ່ານນາງ ບຸນທະວີ ສິງວິໄລ ກຳມະການພັກແຂວງ, ເລຂາໜ່ວຍພັກ, ປະທານຄະນະບໍລິຫານງານສະຫະພັນແມ່ຍິງແຂວງ. ທ່ານ ໂພສີ ເຕັມເມລາດ ປະທານກວດກາໜ່ວຍພັກຮາກຖານ, ຮອງປະທານຄະນະບໍລິຫານງານສະຫະພັນກຳມະບານແຫ່ງຊາດ, ຫົວໜ້າກົມການເງິນ, ການທະນາຄານ ແລະ ການກວດສອບ, ກຳມາທິການແຜນການ, ງົບປະມານ ແລະ ກວດສອບສະພາແຫ່ງຊາດ. ທ່ານ ຄຳເພັດ ດວງມາລາ ກຳມະການພັກແຂວງ, ຮອງປະທານຄະນະກວດກາພັກ, ອົງການກວດກາລັດແຂວງໄຊສົມບູນ. ທ່ານຜູ້ຊົມທີ່ເຄົາລົບ, ພາຍໃຕ້ການຊີ້ນຳນຳພາຂອງພັກ ແລະ ລັດຖະບານ, ຄະນະພັກ, ອົງການປົກຄອງ, ສະພາປະຊາຊົນແຂວງໄດ້ສຸມໃສ່ທຸກຄວາມພະຍາຍາມຊີ້ນຳນຳພາພັດທະນາແຂວງໄຊສົມບູນຢ່າງຮອບດ້ານ, ໂດຍສະເພາະແມ່ນສຸມໃສ່ການຜັນຂະຫຍາຍມະຕິກອງປະຊຸມໃຫຍ່ຄັ້ງທີ 11 ຂອງພັກ, ແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີຄັ້ງທີ 9, ມະຕິກອງປະຊຸມໃຫຍ່ຜູ້ແທນອົງຄະນະພັກແຂວງໄຊສົມບູນຄັ້ງທີ 1 ແລະ ແຜນພັດທະນາເສດຖະກິດສັງຄົມແຂວງໄຊສົມບູນ 5 ປີຄັ້ງທີ 2 ປີ 2021 ຫາ 2025. ທ່ານນາງ ເພັດສະໄໝ ໂພໄຊຍະວົງ ຄະນະປະຈຳພັກແຂວງ, ຮອງປະທານຄະນະກຳມະການປົກຄອງແຂວງໄຊສົມບູນ ໄດ້ກ່າວວ່າ, ຜ່ານມາແຂວງໄຊສົມບູນໄດ້ຖືເອົາການສຶກສາອົບຮົມເຕົ້າໂຮມຄວາມສາມັກຄີປອງດອງເປັນວຽກງານກົກ, ຖືເອົາວຽກງານຫັນລຸງກໍ່ສ້າງຮາກຖານການເມືອງ, ພັດທະນາຊົນນະບົດ, ແກ້ໄຂຄວາມທຸກຍາກຂອງປະຊາຊົນ, ຕິດພັນກັບວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບເປັນບັນຫາຕັດສິນ. ໄປພ້ອມກັບການພັດທະນາກໍ່ສ້າງພື້ນຖານໂຄງລ່າງທາງດ້ານເສດຖະກິດສັງຄົມ, ໂດຍສຸມໃສ່ຈັດຕັ້ງປະຕິບັດຫົກເປົ້າໝາຍໃຫຍ່ໃນການພັດທະນາເສດຖະກິດສັງຄົມຕາມຫ້າທ່າແຮງ ເຊັ່ນ ກະສິກຳ, ທ່ອງທ່ຽວ, ພະລັງງານເຂື່ອນໄຟຟ້ານ້ຳຕົກ, ບໍ່ແຮ່, ການບໍລິການ, ເຊື່ອມໂຍງ, ເຊື່ອມຈອດ. ນອກນັ້ນ, ໄດ້ສຸມໃສ່ປັບປຸງບູລະນະກົງຈັກການຈັດຕັ້ງ ແລະ ບຸກຄະລາກອນ, ນັບແຕ່ຂັ້ນແຂວງລົງຮອດຂັ້ນເມືອງ ແລະ ບ້ານ, ນັບມື້ເຕີບໃຫຍ່, ເຂັ້ມແຂງ. ທາງວິໄສທັດຕໍ່ແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີຄັ້ງທີ 10 ແຕ່ປີ 2026 ຫາປີ 2030 ສຳລັບແຂວງໄຊສົມບູນ, ຄະນະພັກ, ຄະນະກຳມະການປົກຄອງແຂວງພວກເຮົາໄດ້ເນັ້ນໃສ່ບາງວຽກທີ່ສຳຄັນດັ່ງນີ້. ໜຶ່ງ, ສຸມໃສ່ນຳພາເຮັດໃຫ້ແຂວງໄຊສົມບູນມີຄວາມສະຫງົບປອດໄພຢ່າງໜັກແໜ້ນ, ສັງຄົມມີຄວາມເປັນລະບຽບຮຽບຮ້ອຍໂດຍພື້ນຖານ, ປະຕິບັດແນວທາງປ້ອງກັນຊາດ, ປ້ອງກັນຄວາມສະຫງົບໃຫ້ກາຍເປັນຂອງທົ່ວປວງຊົນຮອບດ້ານ. ປະຊາຊົນມີຄວາມສາມັກຄີປອງດອງເປັນປຶກແຜ່ນ, ສຸມໃສ່ຈັດຕັ້ງປະຕິບັດວາລະແຫ່ງຊາດກ່ຽວກັບການແກ້ໄຂບັນຫາຢາເສບຕິດໃຫ້ຫຼຸດພົ້ນເທື່ອລະກ້າວ, ສ້າງຄອບຄົວ ແລະ ບ້ານປ້ອງກັນຊາດໃຫ້ເຂັ້ມແຂງ, ປ້ອງກັນຄວາມສະຫງົບດີ, ສ້າງຕາໜ່າງປ້ອງກັນຊາດ, ປ້ອງກັນຄວາມສະຫງົບ ຕາມທິດກໍ່ສ້າງທ່າສະໜາມສົງຄາມປະຊາຊົນສາມຂັ້ນໃຫ້ມີຄວາມເຂັ້ມແຂງ. ປັດຈຸບັນແຂວງໄຊສົມບູນໄດ້ຮັບການພັດທະນາຢ່າງຮອບດ້ານ, ມີບາດລ້ຽວຫັນປ່ຽນໃໝ່ຢ່າງຕັ້ງໜ້າ, ສະແດງອອກສາມາດແກ້ໄຂໄດ້ຄວາມບໍ່ສະຫງົບທີ່ເປັນບັນຫາທີ່ສະສົມຍືດເຍື້ອຍາວນານມາຫຼາຍປີ, ສາມາດແກ້ໄຂຕົກ, ປະຊາຊົນໄດ້ເປັນເຈົ້າການປະກອບສ່ວນເຂົ້າໃນການພັດທະນາເສດຖະກິດສັງຄົມຂອງແຂວງ, ເມືອງ, ບ້ານ, ເປັນເຈົ້າການເຂົ້າຮ່ວມວຽກງານ ປກສ ປກສ, ປັບປຸງປົວແປງຍົກລະດັບຊີວິດການເປັນຢູ່ຂອງຕົນເອງໃຫ້ດີຂຶ້ນ ດ້ວຍການທຳການຜະລິດ, ປູກຝັງ, ລ້ຽງສັດ, ຄ້າຂາຍ, ເຮັດການບໍລິການ ແລະ ອື່ນໆ. ເສດຖະກິດຂອງແຂວງຂະຫຍາຍຕົວຢ່າງຕໍ່ເນື່ອງ, ໝັ້ນທ່ຽງ, ລວມຍອດ GDP ໃນ 5 ປີຜ່ານມາ 2021 ຫາ 2025 ສະເລ່ຍຂະຫຍາຍຕົວລະດັບ 7.69 ສ່ວນຮ້ອຍ, ມີມູນຄ່າທັງໝົດ 13,200 ກວ່າຕື້ກີບ, ສະເລ່ຍໃສ່ຫົວຄົນບັນລຸໄດ້ 28 ລ້ານກວ່າຕື້ກີບຕໍ່ຄົນຕໍ່ປີ ຫຼື ເກືອບ 1,300 ໂດລາສະຫະລັດ. ໃນນີ້ເອົາໃຈໃສ່ປັບປຸງຍົກລະດັບການສຶກສາທຸກຊັ້ນຮຽນໃຫ້ມີຄຸນນະພາບ, ເອົາໃຈໃສ່ປັບປຸງຍົກລະດັບການສຶກສາ, ຂະຫຍາຍອາຄານຮຽນ, ຫ້ອງຮຽນ, ແກ້ໄຂການຂາດຄູອາຈານ, ສະໜອງອຸປະກອນການຮຽນການສອນໃຫ້ພຽງພໍ. ປັບປຸງຍົກລະດັບໂຮງຮຽນວິຊາຊີບຂອງແຂວງໃນການພັດທະນາສີມືແຮງງານ, ສ້າງວຽກເຮັດງານທຳໃຫ້ແກ່ພົນລະເມືອງຫຼາຍຂຶ້ນ, ຍົກລະດັບການປິ່ນປົວຢູ່ໂຮງໝໍ ແລະ ສຸກສາລາໃຫ້ດີຂຶ້ນກວ່າເກົ່າ, ຮັບປະກັນໃຫ້ປະຊາຊົນບັນດາເຜົ່າໄດ້ຮັບການບໍລິການຢ່າງທົ່ວເຖິງ, ພັດທະນາຊັບພະຍາກອນມະນຸດໃຫ້ກາຍເປັນແຮງງານທີ່ມີຄວາມຮູ້ຄວາມສາມາດ, ເປັນແຮງງານທີ່ມີຄຸນນະພາບ. ສຳລັບພື້ນຖານໂຄງລ່າງ, ສຳນັກງານ, ຫ້ອງການໄດ້ຮັບການປັບປຸງກໍ່ສ້າງເພີ່ມຂຶ້ນ. ບັນດາເສັ້ນທາງໄດ້ຮັບການກໍ່ສ້າງປັບປຸງຍົກລະດັບ, ແຕ່ລະບ້ານມີເສັ້ນທາງເຂົ້າເຖິງ, ທ່ຽວໄດ້ຕະຫຼອດປີ. ການຜະລິດເປັນສິນຄ້າຂອງປະຊາຊົນໄດ້ຮັບການສົ່ງເສີມຂະຫຍາຍຕົວຢ່າງກວ້າງຂວາງ. ການສົ່ງເສີມອຸດສາຫະກຳປຸງແຕ່ງຂະໜາດນ້ອຍ, ຂະໜາດກາງໄດ້ເກີດຂຶ້ນຄື ໂຮງງານຜະລິດເສັ້ນລ້ອນມັນສາຄູ, ໂຮງງານແປ້ງມັນຕົ້ນ, ໂຮງງານຜະລິດໄມ້ປ່ອງ, ໂຮງງານປຸງແຕ່ງຄຳເຄົ້າ. ອອກແບບເຕັກນິກໂຮງງານຫຼອມເຫຼັກ, ຄອບຄົວທຸກຍາກຂອງປະຊາຊົນໄດ້ຮັບການແກ້ໄຂຫຼຸດລົງ. ປັດຈຸບັນມີບ້ານພົ້ນທຸກໄດ້ 74 ບ້ານ, ກວມເອົາ 83.15% ຂອງຈຳນວນບ້ານທັງໝົດ. ຄອບຄົວພົ້ນທຸກມີ 13,550 ຄອບຄົວ, ກວມເອົາ 85.91% ຂອງຈຳນວນຄອບຄົວທັງໝົດ. ມີບ້ານພັດທະນາທີ່ປະກາດແລ້ວ 19 ບ້ານ, ກຽມປະກາດໃໝ່ 18 ບ້ານ, ສ້າງບ້ານໃຫຍ່ໃຫ້ກາຍເປັນສີສັນຕົວເມືອງນ້ອຍໃນສາມຈຸດຂອງແຂວງ, ສາມາດບັນລຸໄດ້ສອງກຸ່ມ. ໃນນີ້ ກຸ່ມບ້ານອອມ ເມືອງອະນຸວົງ ໄດ້ປະກາດແລ້ວ, ກຸ່ມບ້ານໂພນສະຫວາດ 516 ເມືອງລ້ອງຊານ ກຳລັງກະກຽມປະກາດ. ທ່ານຜູ້ຊົມທີ່ເຄົາລົບ, ຄອບຄົວຂອງທ່ານ ແສງແກ້ວ ແຄະພິມມ່ວງ ເຈົ້າຂອງກິດຈະການໄຊຍະສອນຟາມ ທີ່ຕັ້ງຢູ່ບ້ານນາໄຊ ຂອງເມືອງລ້ອງຊານ ແຂວງໄຊສົມບູນ ໄດ້ມີການສ້າງເສດຖະກິດຄອບຄົວ ໂດຍການລ້ຽງໄກ່ພັນໄຂ່, ລ້ຽງໝູ, ລ້ຽງປາ ແລະ ປູກຢາງພາລາເປັນສິນຄ້າ, ສາມາດສ້າງລາຍຮັບໃຫ້ແກ່ຄອບຄົວໄດ້ເດືອນລະປະມານ 200 ລ້ານກີບ. ກຳໄລສຸດທິຂອງໄຂ່ເນາະ ເດືອນໜຶ່ງກໍຊິຕົກຢູ່ປະມານ 75-80 ລ້ານກີບ. ທ່ານ ແສງແກ້ວ ແຄະພິມມ່ວງ ໄດ້ກ່າວຕໍ່ທີມຂ່າວໂທລະພາບແຫ່ງຊາດລາວ ໃນໂອກາດໄປເຄື່ອນໄຫວເຮັດວຽກຢູ່ນຳກົມສື່ມວນຊົນ ຄະນະໂຄສະນາອົບຮົມສູນກາງພັກ ໃນໄລຍະຜ່ານມາວ່າ ຍ້ອນຄວາມມັກຮັກໃນການປູກຝັງລ້ຽງສັດ ຈຶ່ງໄດ້ເລີ່ມການລ້ຽງໄກ່ພັນໄຂ່ແຕ່ປີ 2007 ໂດຍໄລຍະນັ້ນໄດ້ລ້ຽງ 1,000 ໂຕ, ຈົກໜອງໜຶ່ງໜອງ. ເມື່ອລ້ຽງໄປໄລຍະໜຶ່ງ ເຫັນວ່າສ້າງລາຍຮັບໃຫ້ຄອບຄົວໄດ້ດີ, ໂດຍປີ 2008 ຫາ 2009 ໄດ້ສ້າງຄອກໄກ່ໃຫ້ຂະຫຍາຍກວ້າງອອກຕື່ມ, ລວມໄກ່ທັງໝົດມີ 2,000 ໂຕ, ເຊິ່ງຈຳນວນໄຂ່ໄກ່ຍັງບໍ່ທັນຕອບສະໜອງໄດ້ຕາມຄວາມຕ້ອງການຂອງສັງຄົມ. ໃນປີ 2012 ໄດ້ຂະຫຍາຍເນື້ອທີ່ລ້ຽງ, ລວມມີໄກ່ທັງໝົດ 5,000 ໂຕ ແລະ ຈົກໜອງຕື່ມອີກສາມໜອງ. ຈາກນັ້ນໄດ້ບົວລະບັດຮັກສາໄກ່ທີ່ມີຢູ່, ມາຮອດປີ 2017 ຫາ 2018 ໄດ້ຂະຫຍາຍຕື່ມອີກ 1,000 ໂຕ, ລວມໄກ່ທັງໝົດມີ 6,000 ໂຕ ແລະ ໃນປີ 2020 ໄດ້ຮັບທຶນຈາກກອງທຶນພັດທະນາໄຊສົມບູນ ຈຶ່ງໄດ້ຂະຫຍາຍຟາມໄກ່ອີກໜຶ່ງຫຼັງ. ປັດຈຸບັນມີໄກ່ທັງໝົດ 8,000 ໂຕ, ສາມາດຜະລິດໄຂ່ໄດ້ 180 ແຕະຕໍ່ມື້. ສຳລັບຕະຫຼາດກະດີ, ຕະຫຼາດດີ, ແຕ່ວ່າໄຂ່ໄກ່ເຮົານີ້ມີບໍລິສັດພູເບ້ຍຮອງຮັບ, ກະຖືວ່າຕະຫຼາດເຮົາກະຖືວ່າບໍ່ມີບັນຫາຫຍັງເນາະ. ກະຄືຜ່ານມາ ສຳລັບໝູແທ້ຜ່ານມາກະໂອເຄຢູ່ເນາະ, ເຮົາຂາຍກະໂອເຄຢູ່, ຕັ້ງແຕ່ວ່າມາຕົກຢູ່ໃນໄລຍະປີ 2025 ມານີ້ເນາະ, ກະລາຄາໝູຢູ່ໜ້າຟາມມັນຈະຕົກລົງຫຼາຍ. ສຳລັບປາ, ປາແທ້ກະປີໜຶ່ງພວກເຮົາຂາຍນີ້ກະຈະຕົກຢູ່ປະມານ 9 ໂຕນຫາ 10 ໂຕນ. ກະສະເລ່ຍກິໂລໜຶ່ງ 25,000 ກະໄດ້ຫຼາຍເຕີບຢູ່ເນາະ, ສະເລ່ຍແລ້ວກະປີໜຶ່ງກະປະມານຢູ່ 300-400 ລ້ານນີ້ແຫຼະ ຂາຍປາ. ເຈົ້າ. ໄຂ່ນີ້ຄືປັດຈຸບັນນີ້ພວກເຮົາກະສົ່ງພາຍໃນ ສະເພາະແຕ່ເມືອງລ້ອງຊານກັບຕະຫຼາດບໍລິສັດພູເບ້ຍມາຍນິງ. ຄວາມຈິງແທ້ກະຍັງບໍ່ທັນພໍເດ້, ເພາະວ່າເມືອງອະນຸວົງພວກເຮົາຍັງບໍ່ທັນໄດ້ສະໜອງໄປ. ເມືອງອະນຸວົງນີ້ຍັງຖືວ່າຍັງຮັບໄຂ່ມາແຕ່ນະຄອນຫຼວງ. ກະສະເພາະສອງຟາມຂອງໄທເຮົານີ້ ກະມີຟາມຂ້າພະເຈົ້າແດ່ ກະມີຟາມທ່ານກູ່ຫວ່າງ. ພວກເຮົາກະຈະສົ່ງແຕ່ຢູ່ພາຍໃນເມືອງລ້ອງຊານ ແລ້ວກະເຂດຈຸດສຸມ 516. ໄຂ່ ກຳໄລສຸດທິຂອງໄຂ່ເນາະ ເດືອນໜຶ່ງກະຊິຕົກຢູ່ປະມານ 75-80 ລ້ານກີບຕໍ່ເດືອນ. ເຫັນໄດ້ວ່າຄວາມຕ້ອງການຂອງຕະຫຼາດໃນປີ 2022 ຈຶ່ງໄດ້ກໍ່ສ້າງຟາມໝູຂຸນຈຳນວນ 500 ໂຕ, ສະເລ່ຍເດືອນໜຶ່ງຂາຍອອກ 120 ໂຕ, ແຕ່ຍັງບໍ່ພຽງພໍກັບຄວາມຕ້ອງການ. ໃນປີ 2024 ຫາ 2025 ຈຶ່ງໄດ້ກູ້ຢືມເງິນຈາກກອງທຶນພັດທະນາແຂວງໄຊສົມບູນ ເພື່ອຂະຫຍາຍຟາມໝູພໍ່ແມ່ພັນຕື່ມ ລວມມີ 140 ໂຕ, ມີພໍ່ພັນສາມໂຕ, ໃຫ້ສາມາດຕອບສະໜອງລູກໝູໃຫ້ຟາມຂອງຕົນເອງ. ປັດຈຸບັນຕະຫຼາດຈຳໜ່າຍໄຂ່ໄກ່ແມ່ນສົ່ງຢູ່ບໍລິສັດພູເບ້ຍ, ສ່ວນໝູ, ປາ ແລະ ຢາງພາລາ ແມ່ນຈຳໜ່າຍພາຍໃນເມືອງ ແລະ ເມືອງອ້ອມຂ້າງ. ກະມາຊຸກຍູ້ ມາເບິ່ງເລື່ອງ ຕິດຕາມຖາມຂ່າວກ່ຽວກັບລະບົບການລ້ຽງ ຂໍ້ດີ ຂໍ້ຫຍຸ້ງຍາກອີ່ຫຍັງຕ່າງໆເນາະ ເພິ່ນກະຊຸກຍູ້ຢູ່ເນາະ ແຕ່ວ່າຫຼັກໆກະແມ່ນທີ່ວ່າຊຸກຍູ້ກະຂອບອົກຂອບໃຈຫັ້ນແຫຼະ ມາຍັງຂັ້ນເທິງຫັ້ນແຫຼະ ທີ່ວ່າສະໜັບສະໜູນເລື່ອງທຶນຮອນເນາະ ຄືຜ່ານມາພວກຂ້າພະເຈົ້າກະທຶນນ້ອຍເນາະ ກະດີທີ່ວ່າມີກອງທຶນພັດທະນາແຂວງໄຊສົມບູນເຂົ້າມາ ເພິ່ນກະມາຊັບພອດເລື່ອງທຶນນີ້ໃຫ້ແກ່ຄອບຄົວຂ້າພະເຈົ້າ ແລ້ວກະຈັ່ງຄ່ອຍໄດ້ມາຂະຫຍາຍເຕັມທີ່ຊັ້ນຊະ ຄືແຕ່ກ່ອນເຮົາບໍ່ໄດ້ຂະຫຍາຍເຕັມທີ່ ວ່າໄຂ່ນີ້ເຮົາໄດ້ແຕ່ມື້ໜຶ່ງ 70-80 ແຕະຫັ້ນນະ ເຮົາຂາຍບຶດດຽວກໍໝົດລະຫັ້ນນະ ມັນບໍ່ພໍຕໍ່ອັນນະ ຄວາມຕ້ອງການຂອງທ້ອງຕະຫຼາດ ບໍ່ພໍຄວາມຕ້ອງການຂອງພໍ່ຄ້າແມ່ຄ້າ ກໍເລີຍວ່າກໍຂອບອົກຂອບໃຈຫັ້ນແຫຼະ ທີ່ວ່າທາງຂັ້ນເທິງເພິ່ນໄດ້ລົງມາຊຸກຍູ້ຊ່ວຍເນາະ ຖືວ່າມາສະໜັບສະໜູນເລື່ອງທຶນຮອນຊ່ວຍ. ຈະປະສົມເປັນຊຸດເນາະ ຈະເດືອນໜຶ່ງຈະປະສົມເທື່ອໜຶ່ງ ຈະປະສົມເປັນງວດ ຖ້າປະສົມປຶບແລ້ວມັນຈະນັບເວລາຖອຍຫຼັງຈະ 21 ມື້ ແລ້ວມັນຈະກັບສັດ ແລ້ວເຮົາຈະເຊັກຕົວນັ້ນ ຄັນຕົວໃດມັນບໍ່ກັບສັດກໍຈະວ່າມັນຖືພາແລ້ວ ມັນຈະຕິດລູກແລ້ວ ພາຍໃນມັນຖືພາຈະໃຊ້ເວລາ 114 ມື້ ແລ້ວໝູຈະເກີດ ຫຼັງຈາກມັນເກີດເນາະ ຈະໃຊ້ເວລາ 18 ຫຼື 21 ມື້ ແລ້ວໝູມັນຈະຢ່ານົມ ຢ່ານົມແລ້ວຈະຍ້າຍລົງໄປຄອກອະນຸບານ ລ້ຽງອີກ ໃນການລ້ຽງກໍບໍ່ຫຍຸ້ງຍາກເນາະ ມັນກໍຈະ ຄືວ່າຫັ້ນລະ ມັນຈະ ຕອນເຊົ້າເຮົາເກືອແລ້ວ ເຮົາກໍຈະຕິດຕາມເບິ່ງ ເວລາຕົວໃດມັນກິນອາຫານດີບໍ່ ບໍ່ກິນອາຫານດີບໍ່ ແລ້ວກໍຈະເບິ່ງອີກ ຄັນໂຕມັນບໍ່ກິນອາຫານ ເຮົາກໍຈະເບິ່ງວ່າມັນເປັນຫຍັງ ມັນເຈັບໄຂ້ບໍ່ ເປັນໄຂ້ບໍ່ ເຈັບຂາບໍ່ ເຈັບທ້ອງບໍ່. ການລ້ຽງໄກ່ພັນໄຂ່, ລ້ຽງໝູພັນຊີ້ນ, ປາ ແລະ ປູກຢາງພາລາເປັນສິນຄ້າຂອງຄອບຄົວທ່ານ ແສງແກ້ວ ແຄະພິມມ່ວງ ເຈົ້າຂອງກິດຈະການໄຊຍະສອນຟາມ ຢູ່ບ້ານນາໄຊ ເມືອງລ້ອງຊານ ເປັນການຕອບສະໜອງຕາມແນວທາງນະໂຍບາຍຂອງພັກລັດ ສ້າງເສດຖະກິດເອກະລາດເປັນເຈົ້າຕົນເອງ, ສ້າງຄວາມເຂັ້ມແຂງດ້ວຍຕົນເອງ ໂດຍປະຕິບັດຕາມຫ້ອງການກະສິກຳ ແລະ ສິ່ງແວດລ້ອມເມືອງລ້ອງຊານ ໃນການເພີ່ມທະວີຊຸກຍູ້ສົ່ງເສີມປະຊາຊົນປູກຝັງລ້ຽງສັດເປັນສິນຄ້າພາຍໃນຄອບຄົວ ແລະ ສົ່ງອອກ ເພື່ອເຮັດໃຫ້ທຸກຄອບຄົວມີຢູ່ມີກິນ ແລະ ມີການພັດທະນາຢ່າງຕໍ່ເນື່ອງ. ທ່ານຜູ້ຊົມ, ພາຍຫຼັງເປີດຂົວມິດຕະພາບແຫ່ງທີ 5 ບໍລິຄຳໄຊ ບຶງການຢ່າງເປັນທາງການໃນທ້າຍປີ 2025 ຜ່ານມາ, ເຮັດໃຫ້ການໄປມາຫາສູ່ລະຫວ່າງປະຊາຊົນສອງປະເທດລາວ-ໄທ, ການຂົນສົ່ງສິນຄ້າ, ການຈັດເກັບລາຍຮັບເຂົ້າງົບປະມານມີຄວາມສະດວກສະບາຍ, ມີບັນຍາກາດຟົດຟື້ນ. ສິ່ງດັ່ງກ່າວໄດ້ປະກອບສ່ວນໃນການພັດທະນາເສດຖະກິດສັງຄົມຂອງປະເທດ, ກໍຄືຂອງແຂວງບໍລິຄຳໄຊ ໃຫ້ມີການຂະຫຍາຍຕົວດີຂຶ້ນເປັນກ້າວໆ. ທ່ານ ຄຳຫຼ້າ ຫຼວງແສງເພັດ ຫົວໜ້າຄະນະຄຸ້ມຄອງດ່ານສາກົນຂົວມິດຕະພາບແຫ່ງທີ 5 ແຂວງບໍລິຄຳໄຊ ບຶງການ ໄດ້ກ່າວຕໍ່ທີມຂ່າວໂທລະພາບແຫ່ງຊາດລາວ ໃນໂອກາດໄປເຄື່ອນໄຫວເຮັດວຽກຢູ່ແຂວງບໍລິຄຳໄຊ ກັບກົມສື່ມວນຊົນ ຄະນະໂຄສະນາອົບຮົມສູນກາງພັກ ໃນທ້າຍເດືອນກຸມພາ 2026 ຜ່ານມາວ່າ ຂົວມິດຕະພາບແມ່ນເປີດຢ່າງເປັນທາງການໃນວັນທີ 25 ທັນວາ 2025 ແລະ ໄດ້ເປີດໃຫ້ບໍລິການໄປມາຫາສູ່ຂົນສົ່ງເປັນທາງການໃນວັນທີ 27 ເດືອນທັນວາ 2025. ຜ່ານການເປີດບໍລິການໃນໄລຍະ 2 ເດືອນມາຮອດປັດຈຸບັນ ເຫັນວ່າມີຫຼາຍອັນມີຄວາມສະດວກສະບາຍຂຶ້ນ, ໂດຍສະເພາະແມ່ນການຂົນສົ່ງ, ການໄປມາຫາສູ່ລະຫວ່າງປະຊາຊົນສອງປະເທດ ມີຫຼາຍດ້ານໄດ້ເພີ່ມຂຶ້ນ, ໂດຍສະເພາະແມ່ນວຽກງານຈັດເກັບລາຍຮັບເຂົ້າງົບປະມານທີ່ເກີດຂຶ້ນພາຍໃນດ່ານ, ເປັນຕົ້ນແມ່ນວຽກງານພາສີ, ເຊິ່ງໃນປີ 2026 ໄດ້ກຳນົດແຜນຈັດເກັບລາຍຮັບແມ່ນ 350 ຕື້ກີບ. ຜ່ານການຈັດເກັບລາຍຮັບໃນໄລຍະ 1 ເດືອນປີ 2026 ສາມາດຈັດເກັບລາຍຮັບໄດ້ 47.5 ຕື້ກວ່າກີບ. ແນວໃດກໍຕາມ, ສຳລັບສິນຄ້າຫຼັກທີ່ມາດ່ານແຫ່ງນີ້ແມ່ນນ້ຳມັນເຊື້ອໄຟ, ເຄື່ອງອຸປະໂພກບໍລິໂພກ ແລະ ເຄື່ອງໄຟຟ້າ, ວັດສະດຸອຸປະກອນການກໍ່ສ້າງທົ່ວໄປ. ນັ້ນສິນຄ້າຫຼັກໆທີ່ໄດ້ມາຜ່ານດ່ານສາກົນຂົວມິດຕະພາບ 5 ຂອງພວກເຮົາຫັ້ນແມ່ນ ອັນທີໜຶ່ງລະແມ່ນ ຫຼັກໆລະແມ່ນນ້ຳມັນເຊື້ອໄຟເນາະ, ນ້ຳມັນເຊື້ອໄຟ, ຮອງລົງມາກໍແມ່ນເຄື່ອງອຸປະໂພກບໍລິໂພກ ແລ້ວກໍເຄື່ອງໃຊ້ໄຟຟ້າ ແລ້ວກໍວັດສະດຸອຸປະກອນການກໍ່ສ້າງທົ່ວໄປເນາະ ທີ່ມາຜ່ານນັ້ນ. ນອກຈາກຫັ້ນກໍແມ່ນ ກໍພວກເຮົາກໍສາມາດໄດ້ຈັດເກັບຄ່າທຳນຽມ ຄ່າບໍລິການຕ່າງໆອື່ນໆເນາະ ທີ່ປະກອບເຂົ້າຢູ່ໃນຫັ້ນ. ສຳລັບໜ້າວຽກອັນທີສອງນີ້ ໜ້າວຽກທີ່ ທີ່ຕິດພັນກັບວຽກງານການເຂົ້າອອກເມືອງ, ໂດຍສະເພາະການຜ່ານເຂົ້າອອກດ່ານຂົວມິດຕະພາບຫ້າຂອງພວກເຮົາຫັ້ນ. ສຳລັບ 1 ເດືອນຜ່ານມາ, ໂດຍສະເພາະກໍແມ່ນເດືອນຕົ້ນປີຂອງ 2026 ນີ້ ໄດ້ມີພົນລະເມືອງລາວ ແລະ ກໍຊາວຕ່າງປະເທດທີ່ເດີນທາງເຂົ້າ ສປປ ລາວ ຂອງພວກເຮົາແມ່ນປະມານ 6866 ຄົນເນາະ ແລະ ໃນນັ້ນເດີນທາງອອກແມ່ນປະມານ 7514 ຄົນ, ລວມທັງໝົດຫັ້ນແມ່ນປະມານ 14,380 ຄົນ. ຖ້າທຽບໃສ່ອັນກ່ອນເປີດຂົວ, ໂດຍສະເພາະກໍແມ່ນຢູ່ດ່ານສາກົນປາກຊັນເກົ່າຫັ້ນເນາະ, ກະທຽບໃສ່ໄລຍະດຽວກັນນີ້ແມ່ນຢູ່ດ່ານສາກົນປາກຊັນເກົ່າປະຕິບັດໄດ້ແມ່ນ 11,782 ຄົນ, ກະທຽບໃສ່ເປີດໃໝ່ແມ່ນເພີ່ມຂຶ້ນປະມານ 2598 ຄົນ. ໃນໄລຍະ 1 ເດືອນຜ່ານມາ, ການເຂົ້າອອກຢູ່ດ່ານສາກົນປາກຊັນບຶງການ, ໃນນັ້ນມີພົນລະເມືອງລາວ ແລະ ຊາວຕ່າງປະເທດທີ່ເດີນທາງເຂົ້າມາສາທາລະນະລັດປະຊາທິປະໄຕປະຊາຊົນລາວ ປະມານ 6800 ກວ່າເທື່ອຄົນ ແລະ ເດີນທາງອອກປະມານ 7500 ກວ່າເທື່ອຄົນ. ນອກຈາກນີ້ຍັງມີວຽກງານອື່ນໆທີ່ຕິດພັນກັບການບໍລິການທີ່ເກີດຂຶ້ນຢູ່ດ່ານສາກົນແຫ່ງທີ 5 ກໍມີທ່າອ່ຽງເພີ່ມຂຶ້ນຫຼາຍດ້ານ, ຍ້ອນມີຄວາມສະດວກສະບາຍໃນການໄປມາຫາສູ່ກັນຂອງປະຊາຊົນທັງສອງປະເທດ, ຕະຫຼອດຮອດການຂົນສົ່ງໂດຍສານ, ສິນຄ້າ ແລະ ອື່ນໆ, ການບໍລິການທີ່ວ່ອງໄວ, ສະຖານທີ່ໃຫ້ການບໍລິການທີ່ກວ້າງຂວາງ, ສິ່ງອຳນວຍຄວາມສະດວກໃຫ້ແກ່ການບໍລິການ, ເຊິ່ງເປັນເງື່ອນໄຂທ່າແຮງໜຶ່ງປະກອບສ່ວນ, ໂດຍສະເພາະແມ່ນການໃຫ້ບໍລິການຈັດເກັບລາຍຮັບເຂົ້າງົບປະມານໃຫ້ໄດ້ຕາມແຜນການທີ່ກຳນົດໄວ້. ນີ້ແມ່ນຜົນງານອັນພົ້ນເດັ່ນໃນໄລຍະ 1 ເດືອນຜ່ານມາຂອງປີ 2026. ເຖິງວ່າພວກເຮົາໄດ້ພະຍາຍາມຢ່າງເຕັມສຸດຄວາມສາມາດ, ແຕ່ວ່າໃນການຜູ້ປະກອບການທີ່ເຂົ້າມາໃຊ້ບໍລິການນັ້ນກໍຍັງບໍ່ທັນໄດ້ເພີ່ມຂຶ້ນຫຼາຍເທົ່າທີ່ຄວນເນາະ, ທີ່ໃຫ້ມັນສົມຄູ່ກັບເປັນດ່ານສາກົນເນາະ, ກໍເປັນດ່ານຂອງມິດຕະພາບໃຫຍ່ອັນໜຶ່ງແຫ່ງທີ 5 ຫັ້ນເນາະ. ສາເຫດທີ່ຕົ້ນຕໍກໍຄືອັນປັດໄຈທີໜຶ່ງກໍຍ້ອນວ່າຜູ້ປະກອບການເຮັດການຂົນສົ່ງຕ່າງໆເນາະ, ເພິ່ນເຄີຍໃຊ້ບໍລິການຢູ່ຂົງເຂດອື່ນມາແລ້ວເນາະ, ເພິ່ນເຄີຍໃຊ້ເສັ້ນທາງອື່ນມາ, ນອກຈາກເພິ່ນມີຄວາມຄຸ້ນເຄີຍກັບເສັ້ນທາງອື່ນຫັ້ນເນາະ, ຈະໃຫ້ເພິ່ນຫັນປ່ຽນມາໃຊ້ເສັ້ນທາງໃໝ່ໂດຍທີ່ມັນ ໂດຍໄວຫັ້ນ ມັນອາດຊິຍັງບໍ່ທັນເກີດຂຶ້ນໃນຊ່ວງໄລຍະນີ້, ອາດຊິຕ້ອງໃຊ້ເວລາໜຶ່ງໃຫ້ຜູ້ປະກອບການໄດ້ສຶກສາຂໍ້ມູນລະອຽດຊັດເຈນໃນການເດີນທາງຂອງເພິ່ນ, ກະຕໍ່ໜ້າອາດຊິມີທ່າອ່ຽງເພີ່ມຂຶ້ນເນາະ. ອັນສາເຫດອັນປັດໄຈນີ້ ອັນທີສອງກໍແມ່ນ ຫຼັງຈາກທີ່ພວກເຮົາໃຊ້ບໍລິການຂົວແລ້ວ, ແຕ່ວ່າພວກເຮົາ ສິນຄ້າທີ່ນຳໃຊ້ພາຍໃນເນາະ, ພາຍໃນຂອງພວກເຮົານີ້ແມ່ນມີທ່າອ່ຽງເພີ່ມຂຶ້ນ, ແຕ່ສິນຄ້າທີ່ນຳເຂົ້າແລ້ວໄປປະເທດທີສາມເນາະ, ສົ່ງອອກໄປປະເທດທີສາມນີ້ ຍັງມີລັກສະນະຄ້າຍຄືເກົ່າ. ສາເຫດປັດໄຈກໍຍ້ອນວ່າຖະໜົນຫົນທາງຂອງພວກເຮົາຍັງບໍ່ສາມາດຮອງຮັບ, ໂດຍສະເພາະກໍແມ່ນເສັ້ນທາງເລກ 8 ທີ່ເຮົາສົ່ງອອກໄປປະເທດເພື່ອນບ້ານຂອງເຮົາ ກໍຄືປະເທດຫວຽດນາມຫັ້ນ. ເສັ້ນທາງເລກ 8 ຂອງພວກເຮົານີ້ຍັງແມ່ນ ຍັງເປັນເສັ້ນທາງທີ່ຄ່ອນຂ້າງລັກສະນະທີ່ເປ່ເພພໍສົມຄວນເນາະ, ຫຼາຍພໍສົມຄວນເທົ່ານັ້ນເນາະ. ແລະ ປັດໄຈອັນທີໜຶ່ງ ອັນໜຶ່ງຕື່ມອີກ ທີ່ເສັ້ນທາງເລກ 8 ຂອງພວກເຮົາຫັ້ນ ບໍ່ສາມາດຮອງຮັບໃຫ້ແກ່ການຂົນສົ່ງ, ໂດຍສະເພາະກໍແມ່ນການຂົນສົ່ງທີ່ມາດຕະຖານນ້ຳໜັກຂອງສາກົນເຂົາເຈົ້າຮອງຮັບເນາະ. ການບໍລິການໃນໄລຍະນີ້ຍັງພົບຄວາມຫຍຸ້ງຍາກບາງດ້ານ, ເພາະວ່າດ່ານສາກົນແຫ່ງທີ 5 ນີ້ເປັນດ່ານຫາກໍເປີດຂຶ້ນໃໝ່, ເຮັດໃຫ້ການບໍລິການບາງອັນຍັງຫຍຸ້ງຍາກ. ນອກຈາກນັ້ນ, ສິນຄ້າທີ່ນຳມາພາຍໃນມີທ່າອ່ຽງເພີ່ມຂຶ້ນ ແລະ ສິນຄ້າທີ່ນຳເຂົ້າແລ້ວໄປປະເທດທີສາມຍັງມີລັກສະນະຄ້າຍຄືເກົ່າ. ສາເຫດປັດໄຈກໍຍ້ອນຖະໜົນຫົນທາງຍັງບໍ່ສາມາດຮອງຮັບ, ໂດຍສະເພາະແມ່ນເສັ້ນທາງເລກ 8 ທີ່ມີການຂົນສົ່ງອອກໄປປະເທດຫວຽດນາມ ແມ່ນເປ່ເພຫຼາຍ ແລະ ຍັງບໍ່ທັນສາມາດຮອງຮັບໃຫ້ແກ່ການຂົນສົ່ງໄດ້ຕາມມາດຖານນ້ຳໜັກຂອງສາກົນຮັບຮອງ ຄື 11 ໂຕນຕໍ່ພາວ. ທ່ານຜູ້ຊົມ, ຈາກນີ້ໄປຕິດຕາມສະຖານະການຂ່າວຕ່າງປະເທດ ພ້ອມດ້ວຍຂ່າວກິລາ.